ກແມ່ເອີຍ ໂອ້ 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 ນ້ອງ ໂອ້ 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 ຟັງເດີ ຍ່າຊິເວົ້າສູ່ຟັງເດີ ລະອັນນີ້ລະລູກແມ່ເອີຍ ລະໃຫ້ນາງກຽມສະຕິຕັ້ງຟັງມານາ ແມ່ຊິສັ່ງເດໂອ ລະໂອຍເອເລໂນ ຫັນມາຟັງແມ່ເວົ້າ ແລະຈຳເອົາວ່າໃສ່ໃຈ ໂອ້ຍແມ່ ແລະຄຳແມ່ສອນບອກໄວ້ ໂນບອກໄວ້ຢ່າເດີນເກີນຂາດຄຳເອີຍ ຜູ້ຄອງເຮືອນຄອງວັດ ສາສະໜາສອນໄວ້ ຖ້າເກີດມາເປັນຄົນໃດ ຕ້ອງມີໃຈເອີ ແມ່ນສັດຊື່ ໂອ້ຍເດ ຖືຄຳສອນພະເຈົ້າ ຢ່າທັນເວົ້າແມ່ນເດືອນຂອງ ແລະສິ່ງໃດທີ່ຖືກຕ້ອງຂອງເກົ່າ ຜູ້ລົມສອນເດ້ນ້ອງ ຜູ້ຍາມກິນຍາມນອນ ໂອ້ຍຍາມນອນ ບ່ອນຕ່ຳສູງລຸງປ່າ ຈື່ເອົານະລູກນາ ສາຍໄໝ ລະຄິດເມືອຫຼັງກະລິງນາ ການໄປມາກະໃຫ້ຄຽມເດ້ນ້ອງ ລະລູກແມ່ເອີຍ ຕາມ ໂອ້ຍ ທຳນຽມຮີດເຂົາ ແມ່ສອນເວົ້າໃຫ້ໃສ່ໃຈ ລະຮູ້ຜູ້ໄກຜູ້ໃກ້ນ້ອຍໃຫຍ່ໃຫ້ເຄົາລົບ ຕາມເຂົານອບທຳນຽມ ໃຫ້ຄຽມຄອມສົມສັນ ຟັງລູກ ລະຫຼາຍໄດ້ອັນແມ່ສອນໄວ້ ຈຳໃນໃຈເອີຍ ໄວ້ທຸກສິ່ງ ລະຫຼານເອີຍ ສົມເປັນຍິງ ລະແນວໃດດີອີແມ່ເວົ້າ ໂອ້ຍ ໂອ້ຍ ແມ່ກະເສົ້າ ໂອ້ ແມ່ນຢ່າລົງ ຮ້ອງເອີຍເບິ່ງ ໂອ້ຍນ້ອ ໂອ້ຍນ້ອ ໂອ້ ເອີຍ ນານາ ຫຼານຍ່າເອີຍ ໃຫຍ່ຂຶ້ນມາສ່ຳນີ້ໃຫ້ຄິດຖີ່ຖ້ວນໂຕ ບັກຫຳກະຄືກັນ ມັນສະໝອງຫົວຄິດໃຫ້ດຽນໄດ້ໃຈກ້າ ປວງປະຊາຊິຍໍຍ່ອງຄຳຕຶກຕອງໃຫ້ກວ້າງແຜ່ ຕ່ຳວ່າຮູ້ສູງວ່າຟ້າປັນຍາເຈົ້າໃຫ້ເກັ່ງຫານ ຟັງກ່ອນລູກຫຼານ ເວົ້າສູ່ຍ່າຟັງເບິ່ງ ແຕ່ລະມື້ແຕ່ລະວັນ ພໍ່ກັບແມ່ ແລະກະຍ່າບອກສອນຄູ່ມື້ ລູກຈື່ໄດ້ສ່ຳໃດ ເວົ້າໃຫ້ຍ່າໝັ້ນໃຈຈັກບາດ ແຈ່ມແຈ້ງແດງເຈເບິ່ງລູກຫຼານ ແລ້ວມາບາດນີ້ລະຍ່າເອີຍ ຍ່າ ອ້າວ ເອີ້ນຍ່ານີ້ແຫຼະ ລະຄຳຍ່າສອນສາໄວ້ ຈັ່ງໄວ້ລູກຊິເຊື່ອບໍ່ມີຫຼົງ ຊິຈຳລົງໃນຫົວໃຈ ແມ່ໄປໃສບໍ່ລືມໄດ້ ບໍ່ລືມໄດ້ ລັກເງິນແມ່ຄືເກົ່າ ສ່ຳນີ້ຍ່າ ເວົ້າໄປເລີຍ ໃຈໃຫ້ລູກຫຼານ ລະຄຳວ່າເນື້ອຫົວໄທ ທາງມານດາເອີ ນີ້ສອນສັ່ງ ກະສອນລູກມັນດີ ລະແມ່ນາເອີຍ ລູກຊິຟັງອີ່ແມ່ເວົ້າ ລູກຊິຟັງອີ່ແມ່ເວົ້າ ໂອ້ຍນໍ ເຈົ້າຊິບໍ່ລືມ ຟັງແມ່ ແມ່ຟັງ ລະມື້ນີ້ແສນປາບປຶ້ມປາບເປິ້ມ ພ້ອມພໍ່ນໍມານດາ ລະຍ່ານາງເອີຍ ໄດ້ເດີນທາງມາຫາ ຢາກກ່າວຈາຂັນນຳເຈົ້າ ມີແນວໃດຊິມາເວົ້າສູ່ຍ່າຟັງເບິ່ງ ລະເຮືອນຂອງເຮົາກະຈົນໄຫ້ ໄປທາງໃດບໍ່ຄືໝູ່ ຫຼານຍ່າກະຊິໂກນ ລະຍ່ານາງເອີຍ ລະນາຢາກບອກໃຫ້ຮູ້ ຢາກມີໄວ້ ແມ່ນຝ່າຍເງິນເອົາໄວ້ເດ້ລະນ້ອງ ໂອ້ຍນ້ອງ ໂອ້ຍນາ ລະນາ ແມ່ກະຄິດ ປ່ວຍຢູ່ຈັ່ງຊີ້ ຈັກຊິເວົ້າຕໍ່ຜູ້ໃດຊັ້ນເດ້. ແວວຕາກໍຈັກຊິຄິດຈັ່ງໃດເດ້ແມ່ ລູກກໍໃຫຍ່ຂຶ້ນມາຕໍ່ຫຼໍແຕ່ແດ່ຈັ່ງຊີ້ ໂຮງຮ່ຳໂຮງຮຽນກໍບໍ່ໄດ້ເຂົ້າ ຜົວກໍເຈັບກໍປ່ວຍຢູ່ ບໍ່ໄດ້ຊ່ວງໄດ້ຊອຍ ຈັກຊິເຮັດຈັ່ງໃດດີ ແວວຕາຄິດວ່າຢາກໄປທຳການທຳງານຊັ້ນດອກແມ່. ໄປທຳການທຳງານ? ແມ່ນລະແມ່ ແມ່ຊິວ່າຈັ່ງໃດ? ຜົວເຈົ້າເດ ຊິເຮັດຈັ່ງໃດ? ນີ້ແວວຕາ ແມ່ນແວວຕາຊິໄປເຮັດການເຮັດງານ ແມ່ນຜົວຊິຢູ່ຈັ່ງໃດ ຈະມາຈັ່ງໃດນ້ອງຫຼ້າ? ນີ້ອ້າຍ ຄັນວ່າແວວຕາບໍ່ໄປເຮັດການເຮັດງານ ຊິຫາເງິນໃສຊື້ຫວ່ານຊື້ຢາມາຮັກສາອ້າຍໃຫ້ຊ່ວງໃຫ້ຊອຍ? ຄອບຄົວເຮົາກໍທຸກກໍຍາກ ແມ່ຍ່າກໍເຖົ້າ ລູກກໍໃຫຍ່ຈັ່ງຊີ້ ຈັກຊິຫາເງິນມາແຕ່ໃສອ້າຍ? ແມ່ ເຮົາຊິເຮັດຈັ່ງໃດ ມາຈັ່ງໃດ ຮ່າງກາຍລູກ ກິນຫວ່ານກິນຢາຈັ່ງໃດກໍບໍ່ຊ່ວງບໍ່ເຊົາເດ້ແມ່. ແມ່. ແວວຕາວ່າຈັ່ງຊັ້ນ ແຕ່ວ່າແມ່ນີ້ກໍບໍ່ຢາກເຫັນດີເຫັນພ້ອມປານໃດເດ້ລູກຫຼານ. ແມ່ນໃດ໋ແມ່. ໄປທາງພຸ້ນໃນເມືອງກວ້າງໃຫຍ່ ຊິເປັນຈັ່ງໃດ ອະນາຄົດພາຍພາກໜ້າ ອະນາຄົດພາຍພາກໜ້າ ຊິເປັນແບບຈັ່ງໃດ ແມ່ກໍຄິດໜັກຢູ່ສະເໝີ. ແມ່ ຄັນວ່າແວວຕາບໍ່ໄປເຮັດການເຮັດງານ ເຮົາຊິຫາເງິນໃສລະແມ່? ຄັນຈັ່ງຊັ້ນ ລູກຫຼານ ເວົ້າກັບລູກກັບເມຍເຈົ້າຊະ. ແມ່ ແມ່ ຊິໃຫ້ເມຍມັນໄປຈັ່ງໃດຫາ? ແມ່ນໃຜຊິມ້ຽນຂີ້ມ້ຽນຍ່ຽວມັນ? ນີ້ນະ ວ່າຈັ່ງໃດ? ແມ່ນເຈົ້າຊິພາກັນໄປຈັ່ງໃດມາຈັ່ງໃດ? ແມ່ນເຈົ້າຊິພາໄປ ໄປນຳແນ່ນ້ອງຫຼ້າ? ຄັນແວວຕາບໍ່ໄປ ຈັ່ງໃດຈັ່ງໃດຄອບຄົວເຮົາກໍໄປບໍ່ລອດແທ້ໆລະອ້າຍ. ແວວຕາຊິຄິດວ່າຊິໄປເຮັດການເຮັດງານຢູ່ໃນເມືອງໃນວັງ ເອົາລູກຫຼານນີ້ໄປນຳ ແລ້ວກໍເອົາເອື້ອຍຫອມໄປນຳ ອ້າຍຊິວ່າຈັ່ງໃດ? ແມ່ ແມ່ບໍ່ເອົາຄຳໃບໄປນຳຕິແມ່? ລູກຫຼານ ຄຳໃບຍັງນ້ອຍ ໃຫ້ຄຳໃບຢູ່ນຳແມ່ຍ່າ ແລ້ວກໍພໍ່ຂອງເຈົ້າເດີລູກເດີ. ບັດຍາມຄຳໃບຄິດຮອດແມ່ກັບເອື້ອຍ ຄຳໃບຊິເຮັດຈັ່ງໃດແມ່? ລູກຫຼານ ແມ່ກໍຄິດຮອດເຈົ້າຄືກັນເດີລູກ ແຕ່ແມ່ບໍ່ຈັກຊິເຮັດຈັ່ງໃດດີເດີ. ບໍ່ໄປບໍ່ໄດ້ຕິແມ່? ອ້າຍອຸໄທ ອ້າຍຊິວ່າຈັ່ງໃດລະ? ອັນນີ້ຟັງກ່ອນແວວຕາ ຈຳເປັນນະລູກ ກິນຢາຫຍັງກໍບໍ່ເຊົາ. ອັນນີ້ແວວຕາເອີຍ ກັນເອີຍນ້ອງ ເຈຍໄກຫ່າງກັນທາງຕົວ ໂອ້ ນ້ອງເອີຍ. ແວວຕາບໍ່ຢາກໄປຈາກອ້າຍດອກ ແຕ່ມັນຈຳເປັນອີ່ຫຼີ. ໂອ້ຍ ນາງເອີຍ ນາງກວ່ານີ້ນາ ທັງເຈັບຫົວຮ່າງກາຍເດ້ນ້ອງ. ຈັ່ງຊັ້ນແຫຼະ ລູກເຕົ້າຊິຮ່ຳຊິຮຽນຈັ່ງໃດ ແມ່ກໍບໍ່ຢາກໃຫ້ໄປນະ. ເມຍເອີຍເມຍ ໄປເດ້ນ້ອງ ຊິເບິ່ງແຍງໃນຕົວອ້າຍ ຍາມເມຍຊາຍຊິໄກນ້ອງເອີຍ. ແມ່ນແລ້ວແມ່ ແມ່ນໃຜຊິເບິ່ງໝໍແລງໝໍງາຍເລີຍ. ແມ່ຕັດສິນໃຈ ເຈົ້າ ກໍຂໍຂອບອົກຂອບໃຈຫຼາຍໆ ເຈົ້າ ທຸກຄົນບໍ່ລອດແຕ່ ໄປຕໍ່ທີ່ຊ່ອງຢູທູບບຸນອ້ວນແຊນແນວ ເບິ່ງຈົບເລື່ອງຈົບນິທານ ມີຫຼາຍເລື່ອງຫຼາຍລາວ ເຂົ້າໄປແລ້ວກໍຢ່າລືມຝາກກົດຕິດຕາມ ກົດໄລໃຫ້ແດ່ເດີພີ່ນ້ອງ. ໄປເບິ່ງໄດ້ເລີຍ ສົນໃຈໝໍລຳຄະນະດອກຟ້າຈຳປາສັກ ກໍຕິດຕໍ່ໄດ້ທີ່ເບີໂທ 02099846094 ຫຼືຊິຕິດຕໍ່ໄປທາງເບີ 98111473 ກໍໄດ້ເດີພີ່ນ້ອງ. ຂໍຂອບອົກຂອບໃຈ. ໝໍລຳດີເວທີໃຫຍ່ ໄພແສງສີ ດົນຕີມ່ວນ ພີ່ນ້ອງ ພະເອກທອງລາ ດາວສະຫວັນ ຫົວໜ້າຜູ້ນຳທີມງານຍິ້ມເປີຍໆ ນາງເອກສາວສຽງພິນ ຈິນຕະລາ ມະຫາລາດ ບ່າວທອງລາ ຮັບປະກັນຄຸນນະພາບ ມ່ວນພີ່ນ້ອງ. ຂອບໃຈ ສະບາຍດີ.